ຄະນະພັກຮາກຖານພະແນກສາທາລະນະສຸກແຂວງຈຳປາສັກ ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກ. ວັນທີ 30 ເມສາ 2026 ພະແນກສາທາລະນະສຸກແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມຈັດຂຶ້ນຢູ່ທີ່ພະແນກດັ່ງກ່າວ ໂດຍການເປັນປະທານຂອງສະຫາຍປະລິນຍາເອກ ດຣ. ນັນທະສານ ວັນນະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານພະແນກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ທ່ານປະລິນຍາເອກ ດຣ. ນັນທະສານ ວັນນະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງ ໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງກອງປະຊຸມດັ່ງກ່າວໄດ້ຮັບຮອງເອົາໂຄງການການເມືອງສຳລັບໄລຍະ 2026 ຫາ 2030 ໂດຍໄດ້ຢືນຢັນກ່ຽວກັບການສືບຕໍ່ການນຳພາປ່ຽນແປງໃຫ້ມີຜົນສຳເລັດໃໝ່ ດ້ວຍການສ້າງບາດກ້າວບຸກທະລຸ ບັນລຸເປົ້າໝາຍສະຫັດສະຫວັດດ້ານການພັດທະນາໃນປີ 2030 ເພື່ອເຮັດໃຫ້ປະເທດເຮົາຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ພ້ອມດຽວກັນນັ້ນກໍໄດ້ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ເພີ່ມທະວີບົດບາດ, ຍົກສູງຄວາມສາມາດໃນການນຳພາຂອງພັກ, ກໍຄືອົງຄະນະພັກແຂວງສືບຕໍ່ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍສັງຄົມນິຍົມ. ທັງໝົດນັ້ນແມ່ນທິດທາງລວມທີ່ມີລັກສະນະຍຸດທະສາດສຳລັບທົ່ວພັກ, ທົ່ວລັດ ແລະ ທົ່ວປວງຊົນເຮົາ, ທັງແມ່ນຄາດໝາຍສູ້ຊົນທີ່ພັກເຮົາຕ້ອງນຳພາຈັດຕັ້ງປະຕິບັດໃຫ້ເປັນຈິງ. ຈຸດປະສົງໃນການເຜີຍແຜ່ເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນີ້ ກໍເພື່ອແນໃສ່ສ້າງຄວາມເຂັ້ມແຂງ ແລະ ເຂົ້າໃຈເປັນເອກະພາບໃນທົ່ວພັກ, ຮັບປະກັນເຮັດໃຫ້ມະຕິໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ. ເພື່ອເຜີຍແຜ່ເຊື່ອມຊຶມເນື້ອໃນໂຄງການການເມືອງສະບັບທີ 3 ຂອງພັກ, ກຳໃຫ້ໄດ້ເຖິງຄວາມສຳຄັນຂອງໂຄງການການເມືອງ, ເຂົ້າໃຈໃຫ້ເລິກເຊິ່ງໃນບັນດານະໂຍບາຍໃໝ່ທີ່ໂຄງການກຳນົດອອກ ເພື່ອຮັບໃຊ້ໜ້າທີ່ການເມືອງໃນໄລຍະໃໝ່, ການເລັ່ງທວງໃໝ່ໃນເງື່ອນໄຂທີ່ພວກເຮົາສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ, ເພື່ອເຊື່ອມຊຶມເນື້ອໃນຈິດໃຈທີ່ສຳຄັນຂອງລາຍງານການເມືອງ, ເຊິ່ງເປັນແຜນນະໂຍບາຍລວມຍອດແຫ່ງສະຕິປັນຍາຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ບູລະນະລະບອບປະຊາທິປະໄຕປະຊາຊົນຢ່າງໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເພື່ອເຜີຍແຜ່ ແລະ ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດຄັ້ງທີ 10 ໃຫ້ເປັນແຜນງານໂຄງການອັນລະອຽດ ແລະ ບັນດາມາດຕະການຊີ້ນຳໃນການຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້.